ທຸກຄົນ ຫຼັງຈາກທີ່ພາກັນລໍຖ້ານ້ຳຝົນມານັບເດືອນເນາະ ໃນທີ່ສຸດມື້ນີ້ວັນຈັນ ວັນທີ 9 ມິຖຸນາຍົນເນາະ ມິຖຸນາຍົນ ຝົນກະຕົກລົງມາໃຫ້ເຮົາຊື່ນໃຈແລ້ວນະ. ຕອນນີ້ເວລາບ່າຍ 1 ໂມງ 37 ນາທີເນາະທຸກຄົນ. ບ້ານທຸ່ງສະຫວັນຝົນຕົກແລ້ວເດີ້ ມີນ້ຳຂັງໃສ່ເຂົ້າໃນນາແລ້ວ ຫວ່ານປຸຍ ພ້ອມຫວ່ານປຸຍໄດ້ເລີຍເນາະທຸກຄົນນະ. ເບິ່ງນ້ຳປາດ ຝົນຕົກແຮງຢູ່ເດ້. ຕອນນີ້ກະຕົກມາໄດ້ປະມານ 10 ກວ່ານາທີແລ້ວເນາະ. ນ້ຳກະໄຫຼຫຼາກພຸ້ນນາ ໄຫຼລົງຮ່ອງພຸ້ນ ລົງໄປໄຮ່ນາພຸ້ນແຫຼະເນາະ ລົງໄປທົ່ງນາພຸ້ນນາ. ອັນນີ້ກະເປັນມຸມໜ້າບ້ານເນາະທຸກຄົນ ເປັນມຸມໜ້າບ້ານສາວລາວເນາະ. ນັ້ນ ຝົນຕົກແຮງໆ ແຕ່ວ່າສາວລາວບໍ່ໄດ້ເອົານ້ອງຄວາຍເຂົ້າຄອກທຸກຄົນ ບໍ່ຮູ້ວ່ານ້ອງຄວາຍຊິເປັນຈັ່ງໃດເນາະ. ນີ້ນະ ຝົນຕົກ ເຮັດໃຫ້ທຸກຄົນທີ່ຖ້ານ້ຳຝົນເນາະທຸກຄົນ ທີ່ຖ້ານ້ຳຝົນຊື່ນໃຈເນາະ. ພຸ້ນນະ ໃນທີ່ສຸດກະມີນ້ຳຂັງໃສ່ໄຮ່ນາແລ້ວເນາະ. ພຸ້ນນະ ເບິ່ງແມ່ຍ່າສາວລາວພຸ້ນ ຝົນຕົກປານໃດກະບໍ່ນອນ ນັ່ງຕຳສາດຢູ່ພຸ້ນ. ຍາມມື້ຄືນກະລຸກກຣີດຢາງຕັ້ງແຕ່ 6 ທຸ່ມ ຊົ່ວຊິແລ້ວ ຢົດນ້ຳກົດແລ້ວກະ 2-3 ໂມງເຊົ້າເນາະ. ນອນເວັນງີບໜຶ່ງ ແລ້ວກະລຸກມາຕຳສາດຕໍ່ ບໍ່ອຶດແຕ່ແນວເຮັດ. ຈັ່ງຊັ້ນລະເຂົາວ່າຄົນຂີ້ຄ້ານຢູ່ໃສກະສະບາຍ ສ່ວນຄົນທີ່ຂະຫຍັນ ຄົນທີ່ດຸໝັ່ນຢູ່ໃສກະລຳບາກ. ແມ່ນຄວາມເຂົາວ່າເນາະ ຢູ່ຊື່ໆບໍ່ເປັນ ຫາເຮັດນັ້ນເຮັດນີ້ກະເລີຍລຳບາກເນາະ ກະເລີຍລຳບາກຍ້ອນເນາະ. ເອົາ ບາດນີ້ ໂອ້ຍ ອາກາດສົດຊື່ນດີ ຫຍ້າຍຸງກະ ໂອ້ຍ ໄດ້ຖືກນ້ຳຝົນກະແຂງແຮງເບີກບານຂຶ້ນມາ ແຈ່ມໃສຂຶ້ນມາ ຂຽວງາມເນາະ. ຮອດເວລາກະໃຫ້ສາວລາວໄປກ່ຽວໃຫ້ນ້ອງຄວາຍກິນເນາະ. ອັນນີ້ຖ່າຍບັນຍາກາດຍາມຝົນເນາະທຸກຄົນ ບໍ່ແມ່ນຍາມຝົນດອກ ມື້ທີ່ຝົນຕົກເນາະ ຢູ່ທີ່ບ້ານທຸ່ງສະຫວັນ. ກະຊິປະມານນີ້ເນາະ ບໍ່ຮູ້ວ່າຊິຕົກໄປຮອດຈັກໂມງ ຈັກຊົ່ວໂມງຈຶ່ງຊິເຊົາ ດຽວສາວລາວອັບເດດໃຫ້ເບິ່ງອີກເນາະ. ເປັນຈັ່ງໃດ ບ່າຍ 3 ໂມງ ຈັ່ງໄປພໍ້ກັນຢູ່ທີ່ທົ່ງນາເນາະ ວ່າມັນຊິຢຸດຕົກເຊົາຕົກຍາມໃດ ຊິຕົກແຮງຕົກຄ່ອຍຕົກດົນປານໃດ ດຽວສາວລາວອັບເດດໃຫ້ເບິ່ງອີກເທື່ອໜຶ່ງ. ຕອນນີ້ເຮົາກະຈົບພາບຝົນຕົກໄວ້ສ່ຳນີ້ເນາະ ຕໍ່ໄປຊິເບິ່ງບັນຍາກາດຢູ່ທົ່ງນາຕໍ່ໄປເນາະ. ທຸກຄົນ ຕອນນີ້ສາວລາວກະອອກມານາແລ້ວເນາະ ຫຼັງຈາກທີ່ຝົນເຊົາຕົກ ສາວລາວກະໄດ້ອອກມານາເບິ່ງນ້ຳຂັງ ນ້ຳຂັງຢູ່ໄຮ່ນາເນາະທຸກຄົນ. ນີ້ ທີ່ສາວລາວປູກຫຍ້າຢູ່ນີ້ທາງລ່າງນີ້ເນາະ ປູກກຳລັງປົ່ງ ຊຸມມື້ນີ້ຫວ່ານເອົາ ຄືຊື້ຫຍ້າສົດມາຫວ່ານໃສ່ເນາະ. ນັ້ນແຫຼະ ກຳລັງປົ່ງ ກຳລັງແທງໜໍ່ຂຶ້ນມາ. ຕອນນີ້ກະເວລາບ່າຍ ບໍ່ແມ່ນບ່າຍແລ້ວ ບ່າຍ 3 ບ່າຍ 3 38 ນາທີເນາະ. ຝົນກະຕົກຫວ່າງປະມານ 30-40 ນາທີນີ້ແຫຼະ ກະເຊົາຕົກເນາະທຸກຄົນ ແຕ່ວ່າກະຕົກແຮງໆ ຕົກແຮງ ແຮງກວ່າຊຸມື້ ເພາະວ່າແຕ່ລະມື້ກະພໍແຕ່ທາງຫຼາຍແລ້ວກະເຊົາ ພໍແຕ່ທາງຫຼາຍແລ້ວກະເຊົາເນາະ. ແຕ່ວ່າມື້ນີ້ຕົກແຮງໃຫ້ຢູ່ ມີນ້ຳຂັງໃສ່ໄຮ່ນາໃຫ້ແລ້ວເນາະ. ນີ້ ຢູ່ທາງເທິງນີ້ ນີ້ກະປ່າຫຍ້າ ສາວລາວກະປູກຫຍ້າຄືກັນເນາະ ແຕ່ວ່າປູກປີກາຍນີ້ແຫຼະອັນນີ້ເນາະ. ແຕ່ວ່າຝົນຕົກໃສ່ ໃສ່ປຸຍ ຫວ່ານປຸຍໃສ່ ກຳລັງຟື້ນຊີບ ກຳລັງຟື້ນຊີບຄືນມາເນາະ. ແຕ່ກະມີນ້ຳຂັງແດ່ໜ້ອຍໜຶ່ງເນາະທຸກຄົນ. ສຽງກົບສຽງຂຽດທຸກຄົນເອີຍ ຢູ່ຕາມບ້ານນອກບ້ານນາ ອີສານບ້ານເຮົາເນາະ ກະເປັນຈັ່ງຊີ້ແຫຼະ ມີສຽງກົບສຽງຂຽດ. ຝົນຕົກມາ ຝົນຕົກໃໝ່ໆກະໄດ້ເກັບອຶ່ງເນາະ ແຕ່ວ່າຊ່ວງນີ້ອຶ່ງຈະເຊົາອອກແລ້ວ ຈະໝົດແລ້ວເນາະ. ຫັ້ນແຫຼະ ຈະບໍ່ອອກແລ້ວ ເພາະວ່າຈະອອກສອງເທື່ອເນາະ ປີໜຶ່ງຈະອອກສອງເທື່ອຕິດກັນ. ຝົນແລກກັບຝົນທີສອງຈະອອກຕິດກັນຈັ່ງຊີ້ເນາະ ແລ້ວກະເຊົາອອກເລີຍເນາະ ເພາະວ່າໄດ້ວາງໄຂ່ໃສ່ ໄດ້ວາງໄຂ່ແລ້ວກະຊິເຊົາອອກ. ຝົນຕົກໃສ່ກໍເປັນລູກຮວກລູກອອດນັ້ນແຫຼະເນາະ. ດຽວສາວລາວຈະກັບກ້ອງໃຫ້ເບິ່ງເນາະວ່າມີນ້ຳຂັງໜ້ອຍຫຼາຍສ່ຳໃດໄຮ່ນາສາວລາວ. ນີ້ເນາະທຸກຄົນ ຫຍ້າສາວລາວທີ່ປູກປີກາຍນີ້ ຫວ່ານປີກາຍນີ້ ແລ້ວກະໄດ້ອອກໃໝ່ ໄດ້ປົ່ງໃໝ່ພຸ້ນນະ. ມີນ້ຳຂັງຢູ່ເດີ ເອົາປຸຍມາຫວ່ານໃສ່ໄດ້ເລີຍເນາະ ປຸຍມາຫວ່ານໃສ່ໄດ້ເລີຍ ຂັງນ້ຳໄວ້ບາດນີ້. ແຕ່ວ່າທາງເທິງນັ້ນຈະບໍ່ມີນ້ຳປານໃດ ເພາະວ່າມັນໂນນ ມັນຢາກສູງກວ່າທາງນີ້ເນາະ. ບັນຍາກາດດີແທ້ ຟ້າຫຼັງຝົນນີ້ດີແບບນີ້ນີ້ແຫຼະເນາະ. ກັບມາ ຫຼັງຈາກທີ່ຟ້າມືດເນາະທຸກຄົນ ເຈີກັບພາຍຸອີ່ຫຍັງກະໂຫມກະໜ່ຳເຂົ້າມາເນາະທຸກຄົນ. ບັດນີ້ພາຍຸຜ່ານໄປ ຝົນເຊົາຕົກ ຕາເວັນເລີ່ມຊິສ່ອງແສງອອກມາເນາະ. ທ້ອງຟ້າກະກັບມາຊິມີຊີວິດຊີວາຄືເກົ່າ ມາແຈ່ມໃສຄືເກົ່າເບິ່ງເນາະ. ອາດຈະຍັງແຈ່ມໃສບໍ່ເຕັມທີ່ ເພາະວ່າຝົນຫາກະເຊົາຢຸດ ຫາກະເຊົາຕົກ ເວົ້າອີ່ຫຍັງກະບໍ່ຖືກເນາະ. ຫັ້ນນະ ທາງພຸ້ນຍັງເປັນມືດໆ ເພາະວ່າຝົນມັນຕົກແລ້ວມັນກະໄປທາງອື່ນ ຕົກເປັນຫົວເປັນບ່ອນເປັນຢ່ອມໄປເນາະ. ເພິ່ນວ່າພາຍຸເຂົ້າ ແຕ່ວ່າຫາກະຊິເຂົ້າມື້ນີ້ແຫຼະ ບ້ານທົ່ງສະຫວັນຫາກະຈະເຈີພາຍຸມື້ນີ້ແຫຼະ ລູກແລກ ລູກບໍ່ໃຫຍ່ດອກ ລູກນ້ອຍ. ຄົນອື່ນ ຢູ່ແຖວອື່ນຈົນນ້ຳຖ້ວມເນາະ ເຂົ້າຈົນເນົ່າຈົນຕາຍເບິດ ແຕ່ວ່າຢູ່ທາງທົ່ງສະຫວັນຫາກະຊິມີມື້ນີ້. ເບິ່ງ ຟັງສຽງຂຽດຮ້ອງນຳກັນເດີ ໄດ້ບັນຍາກາດນະ. ພຸ້ນເດ້ ພາໄປເບິ່ງນ້ຳຮ່ອງໄຫຼບໍ່ນໍ ເບິ່ງນາຂອງປູ່ກັບຍ່າ ເພິ່ນຫວ່ານເຂົ້າໃສ່ເນາະ ບໍ່ມີນ້ຳຂັງໃສ່ຫຍ້າ ບັດນີ້ຫາກະຊິມີມື້ນີ້ແຫຼະ ມີກະບໍ່ຫຼາຍປານໃດເນາະ. ຂັງໃສ່ ບັດນີ້ອີກສອງສາມມື້ກະຫວ່ານປຸຍໃສ່ໄດ້ເລີຍ. ໄປ ໄປເບິ່ງພຸ້ນ ເບິ່ງຢູ່ຮ່ອງວ່າມີນ້ຳໄຫຼບໍ່ ຝົນຕົກຊ່ຳນີ້. ມາເບິ່ງນຳກັນ. ໂອ້ ມີຢູ່ ນ້ຳໄຫຼຢູ່ ນັ້ນ ມັນຈົນລົດແລ້ວເນາະ ນ້ຳລົດແລ້ວ ຕັ້ງແຕ່ນ້ຳກະຊິຄ່າຂາວໆນັ້ນແຫຼະເນາະ ຫອຍນ້ຳ ແຕ່ວ່ານ້ຳລົດໄວໂພດ ເພາະວ່ານ້ຳມາແຕ່ບ້ານເນາະທຸກຄົນ ມາໂຮມກັນໄຫຼລົງມານີ້ເນາະ ພຸ້ນນະ. ປາດ ມີນ້ຳໄຫຼຢູ່ ແຕ່ວ່າໄຫຼບໍ່ແຮງ ບໍ່ຄ່ອຍຫຼາຍປານໃດ ເພາະວ່າຕົກຄາວດຽວ ບໍ່ຮອດຊົ່ວໂມງເນາະ ປະມານ 30 ຫຼື 40 ນາທີນີ້ແຫຼະ ເຊົາຕົກຊ້ຳ ຕົກແຮງ ຕົກແຮງຢູ່ ແຕ່ວ່າຕົກບໍ່ດົນ. ໃຫ້ເບິ່ງບັນຍາກາດທົ່ງນາຂຽວໆ ເຕັມໄປດ້ວຍຕົ້ນເຂົ້າທີ່ສວຍງາມ ທີ່ຂຽວງາມເນາະທຸກຄົນ. ຫັ້ນນະ ກຳລັງເລີ່ມຕົ້ນ ເລີ່ມຊິໃຫຍ່ຊິສູງເນາະ. ນີ້ແຫຼະພຸ້ນນະ ທາງພຸ້ນຍັງມືດໆແດ່ໜ້ອຍໜຶ່ງເນາະ. ກິນ ສຸດຫຼໍ່ ກິນເລີຍ ສຸດຫຼໍ່ ກິນຫຼາຍໆ ຟ້າວໃຫຍ່ໄວໆ. ບໍ່ເຫັນບໍ່ ຄົນອື່ນຫົວຫຼໍ່ບັກຫຼ້າ ຄົນອື່ນເຂົາຫົວຫຼໍ່ບັກຫຼ້າແລ້ວ ຫົວຫຼໍ່ສຸດຫຼໍ່. ຈອຍ ຊື້ງົວຊື້ຄວາຍອີ່ຫຍັງມາອີກນໍ ເຂົາວ່າ ຈອຍແຫບແຫ້ງກໍເອົາມາ ເພິ່ນວ່າ ພາກັນເອົາງົວຄວາຍອີ່ຫຍັງມາລ້ຽງອີກນໍ ເພິ່ນຫົວຫຼໍ່ສຸດຫຼໍ່ ໃຫຍ່ສູງໃຫ້ເພິ່ນເບິ່ງແດ່ນາ ຫົວຫຼໍ່ທີຫຼັງດັງກວ່າ ຄືເພິ່ນວ່ານະ ຊິໃຫຍ່ບໍ່ນໍ. ຮູບຮ່າງສູງຍາວເຂົາດີເນາະ ສູງຍາວເຂົາດີ ແຕ່ບໍ່ທັນໃຫຍ່ ອາຍຸຫາກະ 10 ເດືອນເນາະ ລູກຂອງເຈົ້າໄມ້ ຂອງພໍ່ໄມ້ເນາະທຸກຄົນ. ລືມແມ່ວ່າແມ່ເປັນສາຍຫຍັງ ສາຍເພັດອຸດອນບໍ່ແມ່ ບໍ່ແນ່ໃຈ ລືມລະ. ພໍ່ເຈົ້າໄມ້ ໄດ້ແນວພໍ່ເດີລູກເດີ ໃຫຍ່ໆສູງໆເດີນະ. ກິນແລ້ວນອນບັດນີ້ ຍຸງກໍເລີ່ມຊິຫຼາຍເດ້ບັດນີ້ ເພາະວ່າຝົນຕົກ. ເບິ່ງຄັກໆ ດຽວອີກ 3-4 ເດືອນຂ້າງໜ້າ ດຽວຊິເອົາມາປຽບທຽບໃສ່ຕອນມາໃໝ່ໆ ຈັ່ງຊີ້ເນາະ. ມື້ນີ້ກະມື້ວັນທີ 9 ມິຖຸນາຍົນ 2568 ເນາະ ອາຍຸ 10 ເດືອນ. ເບິ່ງໃຫ້ນ້ອງໄດ້ປີໜຶ່ງ ຊິໃຫຍ່ສ່ຳໃດ ຄວາຍປີໜຶ່ງເນາະ ອີກ 2 ເດືອນກະຮອດປີແລ້ວ. ກິນ ກິນຫຼ້າກິນ. ເຈົ້າຈ່ອຍ ອີຫຍັງແມງວັນຄືຕອມອີ່ຫຼ້າແທ້ ແມງວັນຄືຕອມຄົນງາມແທ້. ໂອ້ຍ ເປັນຈັ່ງໃດ ອີ່ມບໍ່? ໂອ້ຍ ຕອມຄັກຕອມແນ່ ແມງວັນກະໄດ້ ຕອມຕາລູກຫຼ້າ ລູກສາວ ອີ່ຫຼ້າລູກກົກເນາະ. ປາດ ນີ້ອ່າງອອກແລ້ວ ເລີ່ມອອກແລ້ວ ເລີ່ມໃຫຍ່ ເລີ່ມອ້ວນ ເລີ່ມໜາ ເລີ່ມຕັນ. ນ້ອງມະລິ ຂາເປັນຂາ ພຸງເປັນພຸງ ຄໍຕັນຈື່ລືເນາະ. ເລີ່ມຊິເປັນສາວສ່ຳນ້ອຍແລ້ວ ເປັນສາວສ່ຳນ້ອຍແລ້ວ. ຫຍັງຄືເຮັດສາຍຕາຈັ່ງຊັ້ນ? ຜູ້ສາວອີ່ຫຍັງຄືເຮັດສາຍຕາຈັ່ງຊັ້ນນໍ ເນາະ? ນັ້ນ ເບິ່ງ ເອົາຫາງຕາ ມັກເອົາຫາງຕາເບິ່ງເດ້. ເອົ້າ ເປັນຈັ່ງໃດທ່າຢືນ? ເອີຍ ຜູ້ສາວຫຼໍ່ ຜູ້ບ່າວ ເອີຍ ຜູ້ສາວງາມ ຜູ້ບ່າວຫຼໍ່ ຜູ້ບ່າວຫຼໍ່ ຜູ້ສາວງາມ ລ້ຽງສອງໂຕໄວ້ເບິ່ງເນາະ. ລ້ຽງຫຼາຍກະລ້ຽງບໍ່ໄຫວ ເພາະວ່າຫາກ່ຽວຫຍ້າຍາກ ເພາະວ່ານ້ອງຄວາຍຖ້າໃຫຍ່ແລ້ວມັນຈະກິນຫຼາຍ ແມ່ນາງ ໂດຍສະເພາະແມ່ນາງນັ້ນແຫຼະກິນຫຼາຍວ່າຊັ້ນ ເພາະວ່າຕ້ອງໃຫ້ນົມລູກນຳເນາະ ກະເລີຍຈຳເປັນຕ້ອງເອົາອອກ ເອົາໄວ້ສອງໂຕ ຂາຄອກ ແມ່ນາງ ນ້ອງຂວັນ ກັບອ້າຍປີໃໝ່ອອກໄປແລ້ວ. ເຢັນດີບໍ່ພຸ້ນນະ ເບິ່ງກະດູກກະດ້ຽວ. ກິນ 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 ກ່ຽວຫຍ້າໃຫ້ກິນແຕ່ເຊົ້າ. ຝົນຕົກ ມື້ນີ້ຝົນຕົກແຮງ ບໍ່ແມ່ນເປັນຍ້ອນເບົາກຸ້ງໄປກ່ຽວຫຍ້າມື້ເຊົ້ານີ້ບໍ່ນໍ? ຄລິບມື້ເຊົ້ານີ້ພາກັນໄປກ່ຽວຫຍ້າ ລຸກໄປກ່ຽວຫຍ້າຕັ້ງແຕ່ຕີ 5 ເນາະທຸກຄົນ ອອກເຮືອນໄປຕີ 5 6 ໂມງກໍພາກັນມາ ຕີ 5 ເຄິ່ງ ບໍ່ແມ່ນຕີ 5 ເຄິ່ງດອກ ຕີ 5 ຈະ 6 ໂມງແລ້ວພາກັນເຂົ້າເມືອ. ຝົນຕົກເລີຍບັດນີ້ຊ່ວງບ່າຍເອີຍ. ສົດຊື່ນ ສົດຊື່ນ ບໍ່ວ່າແຕ່ຄົນ ບໍ່ວ່າແຕ່ສັດ ບໍ່ວ່າແຕ່ພືດຜັກ ທຸກສິ່ງຢ່າງ ຕົ້ນໄມ້ຕົ້ນໄລ່ເນາະ ກະສົດຊື່ນໝົດເລີຍ. ດີຕໍ່ໃຈ ເຢັນຊ່ຳເພິ່ນວ່າ. ຜູ້ບ່າວຈ່ອຍ ຈັກຊິຊື່ວ່າຈັ່ງໃດ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.